ຖືວ່າຕອນນີ້ທາງຊ່າງເພິ່ນກະຖືວ່າລົງໄປກົບໄມ້ເນາະ ຫຼັງຈາກທີ່ເພິ່ນໃສ່ຂ່າວ ໃສ່ສີຍົວອີ່ຫຍັງຕ່າງໆ ກະຖືວ່າອອກມາງາມພີ່ນ້ອງເອີຍ ພໍດີຕົກອອກ ພໍດີຢູ່ນະ ເອື້ອຍວັນກັບລູກນີ້. ໄປຍ່າງໄປເບິ່ງ ເອົາ ເຮືອນຕັ້ງບ່ອນໃດ ເອົາຍ່າງໄປດູ. ໃນໃສ ເອົາລອງຈັບເບິ່ງ ກວດງານເບິ່ງດູ ງາມຢູ່ບໍ່? ງາມຢູ່. ໂອ້ຍ ຍັງບໍ່ທັນຈັບວ່າງາມເລີຍ. ຮະ? ມັກຢູ່ບັດນີ້. ມັກບໍ່? ໂດຍ. ມັນເປັນຈັ່ງໃດຈັ່ງວ່າມັກ? ມັນງາມ ມັນເສົານີ້ ເສົາງາມ. ເສົາໂຕໃດງາມກວ່າໝູ່ເບິດອັນນີ້? ເບິດນີ້. ງາມເບິດນີ້. ໂດຍ. ກະພໍດີວ່າມີຂ່າວດີຊິມາແຈ້ງພ້ອມ ທາງຜູ້ຫຼັກຜູ້ໃຫຍ່ເພິ່ນວ່າເພິ່ນຊິເຮັດຫ້ອງນ້ຳໃຫ້ເຈົ້າໃໝ່ຫັ້ນນະ. ໂດຍ. ມັກຢູ່ໄປຊັ້ນກະ. ມັກບໍ່? ໂດຍ. ເພິ່ນແບບວ່າເພິ່ນຊິເອົາກ້ອນອິດບລັອກຈົບດີ. ໂດຍ. ແລ້ວກະສາບ. ແມ່ນ. ມຸງໃຫ້ໃໝ່ເບິດ. ໂດຍ. ມັກຄື ເອົາ ພີ່ນ້ອງເອີຍ ກໍຖືວ່າເປີດພາບມາຕອນນີ້ກໍເປັນບັນຍາກາດຊ່ວງຍາມແລງໆເດີພີ່ນ້ອງເອີຍ. ບັນຍາກາດ 3 ໂມງກວ່າໆເນາະ ຊິເຂົ້າ 4 ໂມງແລ້ວ ກໍພໍດີວ່າແວະວຽນມາອັບເດດບ້ານເອື້ອຍວັນເພິ່ນອີກຄືເກົ່າເນາະ. ເຊິ່ງແມ່ນວ່າຕອນນີ້ທາງຊ່າງເພິ່ນກະຖືວ່າໃສ່ສີຍົວໃສ່ຂ່າວນີ້ກະເສັດສິ້ນເປັນທີ່ຮຽບຮ້ອຍເນາະ. ອາດຈະມີສຽງງົວນຳແດ່ເດີພີ່ນ້ອງ ເພາະວ່າເພິ່ນລ້ຽງງົວບໍລິເວນນີ້ຫັ້ນນະ. ກະແບບວ່າທຳມະຊາດຫັ້ນນະ ເຫັນເພິ່ນລ້ຽງງົວອີ່ຫຍັງຕ່າງໆນຳ ກະຖືວ່າ ໂອ້ ຄັກຫຼາຍພີ່ນ້ອງເອີຍ. ຖືວ່າຕອນນີ້ທາງຊ່າງເພິ່ນກະຖືວ່າລົງໄປກົບໄມ້ເນາະ ຫຼັງຈາກທີ່ເພິ່ນໃສ່ຂ່າວໃສ່ສີຍົວອີ່ຫຍັງຕ່າງໆ ກະຖືວ່າອອກມາງາມພີ່ນ້ອງເອີຍ ພໍດີຕົກອອກ ພໍດີຢູ່ນະ ເອື້ອຍວັນກັບລູກນີ້. ຖືວ່າມື້ອື່ນນີ້ໜ້າຈະໄດ້ມຸງເລີຍນັ້ນແຫຼະເນາະ. ຖືວ່າງາມຫຼາຍ ເພາະວ່າເສົາກະເສົາໄມ້ຈິກເນາະ ກະມີຫຼາຍໆຄົນຢູ່ ເພິ່ນວ່າຄອມເມັນເຂົ້າມາຫັ້ນນະ ເພິ່ນວ່າຄືບໍ່ໃສ່ເສົາປູນເສົາຕໍ່ ຄືການເລື່ອງໃສ່ເສົາປູນມັນກະເວົ້າເລື່ອງງົບອີກຫັ້ນນະພີ່ນ້ອງເອີຍ. ກໍເລີຍວ່າ ເອົ້າ ໄມ້ຈິກມັນກະທົນທີ່ສຸດຫັ້ນນະ. ສຳລັບເຮົາພັງຫຼັກຮົ້ວນີ້ 10-20 ປີນີ້ບໍ່ໄດ້ຂາດໄມ້ຈິກຫັ້ນນະພີ່ນ້ອງ. ກໍຖືວ່າໂອເຄບາດນີ້ ປາດໂທ້ ງາມອີ່ຫຼີບາດນີ້. ຖ້າວ່າເຮັດແລ້ວທາສີນີ້ແຮງງາມ ບໍ່ທາສີກໍຍັງງາມນະພີ່ນ້ອງ ເພາະວ່າໄມ້ເພິ່ນກົບເດ້ ເພິ່ນກົບ ຖືວ່າເພິ່ນປາດເຂົ້າສາກເຂົ້າມຸມດີຫັ້ນນະ ຖືວ່າໂອເຄ. ຖ້າວ່າໄມ້ມັນໄດ້ເກດແຮງງາມ ເສົາມັນຫັ້ນນະ ແຕ່ວ່າອັນນີ້ມັນກະເສົານ້ອຍແດ່ ແຕ່ວ່າມັນກະຫາຍາກ ລາຄາກະບໍ່ແພງພີ່ນ້ອງເອີຍ. ເສົາລະ 300,000 ບາງບ່ອນນີ້ບໍ່ໄດ້ເດ້ ເສົາລະ 300,000 ນີ້ ຖືວ່າເພິ່ນຕຽມປາດແປ້ນລົມ ປາດສົ້ນສີຍົວອີ່ຫຍັງຕ່າງໆ ກໍຖືວ່າແລ້ວນະ. ຄັກໆໆ ກໍຖືວ່າສຳລັບບ່າວແອນນີ້ກໍຕຳຫົວຫັ້ນນະ ແຕ່ວ່າເອື້ອຍວັນບໍ່ຮູ້ວ່າຕຳບໍ່. ເອື້ອຍວັນຍ່າງມາທາງນີ້ດູ. ໂອ້ ໃຫ້ເອື້ອຍວັນຢູ່ຕາລ່າງເຮືອນ. ໂດຍ ສະບາຍດີ. ສະບາຍດີ. ມື້ນີ້ລູກບໍ່ມາເລີຍເນາະ ມື້ນີ້ເນາະ. ມື້ນີ້ລູກບໍ່ມາ. ບໍ່ແມ່ນລູກໄປປະເລີຍບໍ່ຈັກ. ບໍ່ໄປດອກ ໄປຫຼິ້ນຄົນອື່ນກໍມາ. ເຂົາໄປຢູ່ນຳຄົນອື່ນເລີຍ ເຮັດແນວໃດ? ໂອ້ຍ ບໍ່ໄດ້ເດີ. ຊິໄປນຳເອົາບໍ່? ໂດຍ ໄປນຳບໍ່ໄດ້ແຫຼະ. ຢູ່ ໄປ ຄົນດຽວມັນງັດແລ້ວ. ມາພີ້ ມາພີ້. ງາມບໍ່ເຮືອນ? ລອງແນມເບິ່ງດູ. ເອົ້າ ລອງແນມເບິ່ງ ເຫັນບໍ່ຫຼືບໍ່ເຫັນ? ນັ້ນແຫຼະ ຈັບແລ້ວ ເພາະວ່າງາມ. ຮະ? ງາມແລ້ວ. ໄປຍ່າງໄປເບິ່ງ. ເອົາ ເຮືອນຕັ້ງບ່ອນໃດ? ເອົ້າ ຍ່າງໄປດູ. ໃນໃສ? ເອົາ ລອງຈັບເບິ່ງ ກວດງານເບິ່ງດູ ງາມຢູ່ບໍ່? ງາມຢູ່. ໂອ້ຍ ຍັງບໍ່ທັນຈັບວ່າງາມເລີຍ. ຮະ? ມັກຢູ່ບັດນີ້. ມັກບໍ່? ໂດຍ. ມັນເປັນຈັ່ງໃດຈັ່ງວ່າມັກ? ມັນງາມ ມັນເສົານີ້ ເສົາງາມ. ເສົາໂຕໃດງາມກວ່າໝູ່ເບິດອັນນີ້? ເບິດນີ້. ງາມເບິດນີ້. ໂດຍ. ສີ່ຫຼ່ຽມເບິດ. ສີ່ຫຼ່ຽມ. ໂດຍ. ກົບອີກ. ແມ່ນ. ກ້ຽງງາມ. ໂດຍ. ບາດນີ້ກໍມີປະຕູລັອກອີກ. ແມ່ນ. ເວລາໄປຫັ້ນໄປນີ້ກໍລັອກໄວ້. ໂດຍ. ກາງຄືນກໍລັອກໄວ້. ແມ່ນ. ແຈ້ງຕື່ນ. ແຈ້ງຕື່ນ. ໂດຍ. ກໍພໍດີວ່າມີຂ່າວດີຊິມາແຈ້ງພ້ອມ ທາງຜູ້ຫຼັກຜູ້ໃຫຍ່ເພິ່ນວ່າເພິ່ນຊິເຮັດຫ້ອງນ້ຳໃຫ້ເຈົ້າໃໝ່ຫັ້ນນະ. ໂດຍ. ມັກຢູ່ໄປຊັ້ນກະ. ມັກບໍ່? ໂດຍ. ເພິ່ນແບບວ່າເພິ່ນຊິເອົາກ້ອນອິດບລັອກຈົບດີ. ໂດຍ. ແລ້ວກະສາບ. ແມ່ນ. ມຸງໃຫ້ໃໝ່ເບິດ. ໂດຍ. ມັກຄືກັນ. ແຕ່ວ່າເພິ່ນກະໃຫ້ລໍຖ້າອີກປະມານທີ ທີຫ້າ ທີຫົກພຸ້ນແຫຼະ. ໂດຍ. ຫຼັງຈາກທີ່ທາງແມ່ເພິ່ນຝາກເງິນມາ ໜ້າຈະໄດ້ສັ່ງອຸປະກອນມາເຮັດຫ້ອງນ້ຳໃຫ້ເຈົ້າ. ໂດຍ. ເພື່ອວ່າອາບນ້ຳອາບໃນມັນກະຈະສະດວກສະບາຍຫັ້ນນະ. ແມ່ນ. ກໍຄືທີແລກໆກໍວ່າຊິຕັ້ງຢູ່ລຸ່ມເນາະ. ໂດຍ. ແຕ່ວ່າເວົ້າເລື່ອງເຈົ້າຍ່າງຂຶ້ນມາເຂົ້າຫ້ອງນ້ຳຢູ່ພີ້ ແມ່ນ. ລຳບາກ ຍ່າງຂຶ້ນມາໃຊ້ນ້ຳຢູ່ພີ້ລຳບາກ ກໍເລີຍວ່າ ເອົ້າ ຕັດສິນໃຈຕັ້ງບ່ອນນີ້ເນາະ. ຄືເກົ່າ ໂດຍ. ຕັ້ງຄືເກົ່າ. ໂດຍ ກໍເອື້ອຍກໍຍັງມັກແບບນີ້ນັ້ນແຫຼະ ເອື້ອຍຂີ້ຄ້ານລຸກຂຶ້ນມາລຸກ. ຄັນຢູ່ພຸ້ນພັດໄກເນາະ. ແມ່ນ ກໍພຸ້ນກໍໄກ ມີແຕ່ບົກຄວາຍຫັ້ນເດ. ບໍ່ ຄັນຄົນຕາດີກໍມັນກໍບໍ່ໄກດອກຫັ້ນນະ. ໂດຍ. ແຕ່ວ່າອັນນີ້ກາງຄ່ຳກາງຄືນແຮ່ງມາແຮ່ງຕົກບວກຄວາຍນະແຮ່ງແລ້ວ. ບໍ່ເວົ້າແລ້ວຕົວນັ້ນນະ ຕ້ອງຕົກແນ່ແລ້ວ. ຖ້າວ່າມີໄຟຟ້າແຮ່ງຄັກ. ໂດຍ. ຢູ່ນີ້ແຫຼະກັບລູກເນາະ. ແມ່ນ. ຕະຫຼອດໄປເລີຍບາດນີ້ ຕະຫຼອດໄປເລີຍ. ເຮືອນກໍເຮືອນງາມ. ແມ່ນ. ໂອ້ໂທ້ ມີແຕ່ວ່າ ໃສ່ກໍໃສ່ກະແຈແລ້ວບາດນີ້ ໃສ່ກະແຈເນາະ. ໂດຍ. ມີກະແຈຮຽບຮ້ອຍ. ສູງຫຼືຕ່ຳເຈົ້າວ່າຊ່ຳນີ້ນະ? ພໍດີໄດ້ເລີຍນະຊ່ຳນີ້ ພໍດີເນາະ. ພໍດີງາມ ພໍດີບໍ່ຕ່ຳເນາະ. ໂດຍ. ພໍດີຍາມແລງໆກໍຫາຕຽງອີ່ຫຍັງຕ່າງໆມາ. ແມ່ນ. ຢູ່ໃນພື້ນ. ໂດຍ. ຕຽງໃຜຊະນະ? ຕຽງເອື້ອຍເອງຫັ້ນແຫຼະ. ເຂົາ ພວກທາງບ້ານໂປ່ງຊ່ວຍ ທາງເພິ່ນຍັງບໍ່ໄດ້ເສຍເດ້ ຍັງເປັນຄົນຢູ່. ທາງບ້ານໂປ່ງຊ່ວຍ. ເອົາມາມື້ແຕ່ກ່ອນຄືບໍ່ເຫັນ ມັນໄປຢູ່ໃສ? ກໍຢູ່ນີ້ແຫຼະ ຫານ້ອງບໍ່ໄດ້ເຫັນ. ແມ່ນໃຊ່ບໍ່? ໂດຍ. ມັນກໍຢູ່ນີ້ເລີຍ. ຖືວ່າຫວິດຫົວເອື້ອຍວັນເນາະ. ໂດຍ. ແຕ່ວ່າຫົວບ່າວແອນນີ້ບໍ່ໄດ້ຫວິດໃດ ບ່າວແອນຍ່າງເຂົ້າຕາມໂຕະແລ້ວນີ້ ໄດ້ກົ້ມບ່າວແອນນະ. ໂດຍ. ແຕ່ວ່າເອື້ອຍວັນລາວ ເພິ່ນກໍມຸງແລ້ວນີ້ບ່າວແອນເອີຍ. ມື້ອື່ນມຸງແລ້ວ ມື້ອື່ນນະ. ໂດຍ ເພິ່ນກໍປູແປ້ນ. ປູແປ້ນແລ້ວກໍຊິຂຶ້ນໄວໆບໍ່? ຊິເທອັນນີ້. ເທຕີນອັນນີ້. ໂດຍ. ຊິເອົາຫຍັງສູ່ສ້າງກິນມື້ຂຶ້ນເຮືອນໃໝ່ນີ້? ເອີຍ ຍັງບໍ່ຮູ້ ໄກ່ກໍຍັງບໍ່ມີຈັກໂຕເດ້ນີ້. ຢາກລ້ຽງຢູ່ບໍ່ໄກ່? ຢາກລ້ຽງຢູ່ ຫາມັນບໍ່ມີນີ້ແຫຼະ. ແລ້ວຊິເອົາຫຍັງເກືອບາດນີ້? ຈັ່ງວ່າ ຍັງມີຍາກຕົວນີ້ອີກ. ເຂົ້າກະເຮົາກະບໍ່ມີ. ໂດຍ. ເຂົ້າກໍບໍ່ມີຄືວ່າແຫຼະ. ຄັນມີກໍເກືອເລັກໆນ້ອຍໆກໍໂອເຄນະ. ໂດຍ. ມັນຫາກິນ ຄືຍາມມື້ເຊົ້າກໍໄປ ກາງເວັນມັນກໍໄປຫາກິນນະ. ແມ່ນໆ ເພາະວ່າຕາມບໍລິເວນນີ້ມີແຕ່ປ່າເດ້. ໂດຍ. ມີຈັກສີ່ຫ້າໂຕເນາະ. ໂດຍ. ພໍໄດ້ລ້ຽງໃຫ້ອີນາງນ້ອຍລ້ຽງ. ແມ່ນ. ຕື່ນເຊົ້າມາໃຫ້ອີນາງນ້ອຍເກືອ. ໂດຍ. ແຕ່ກີ້ກໍຍັງຢູ່ ຕອນໄປຢູ່ນຳກັນ ຫາຂ້າກິນຫັ້ນເດ້. ບໍ່ມີຫຍັງກິນກໍພາກັນຂ້າກິນ. ແຕ່ກ່ອນໄກ່ຈັກໂຕ? ໄກ່ສາມໂຕ. ຂ້າກິນເບິດ? ໂດຍ. ເພິ່ນໄປຂໍຢູ່ບ້ານ. ຢູ່ໃນບ້ານ. ເພາະວ່າຄົນຕາບອດມັນຫາຫຍັງບໍ່ໄດ້ເດ້ເນາະ. ແມ່ນ. ຈຳເປັນຫັ້ນແຫຼະ. ຈຳເປັນຫັ້ນແຫຼະ. ເອົາ ໄປເຂົ້າຮົ່ມ ເຂົ້າຮົ່ມ ໃຫ້ລາວມາຢືນເບິ່ງວ່າມັນຫວິດຫົວບໍ່ ຫວິດຈົບເຈືອ. ຮົ່ມກົກໄມ້ ນ້ອງບໍ່ຫວິດດອກນ້ອງ. ແມ່ນ. ລາວເພິ່ນກໍຍັງບໍ່ຫວິດ. ບໍ່ຫວິດ. ມັນກໍເອື້ອຍຍັງຫວິດ. ສຳລັບເຈົ້ານະຫວິດ. ໂດຍ. ງາມອີ່ຫຼີບາດນີ້ ປໍດ ຄັກໆ. ໂດຍ. ດຽວຊິລົງໄປອັບເດດທາງຊ່າງເພິ່ນກົບໄມ້ກ່ອນ. ໂດຍ. ວ່າລາວພາເພິ່ນເມືອແຕ່ດົນແລ້ວບໍ່? ແມ່ນ. ທີ່ວ່າເມືອຮັບລູກຊາຍ. ເພິ່ນເມືອຮັບລູກຊາຍເພິ່ນ. ໂດຍ. ງາມໆ ພີ່ນ້ອງເອີຍ ຖືວ່າເຂົ້າມູດເຂົ້າແບບ ເພາະວ່າເຮືອນກົບຫັ້ນນະ ຄັນວ່າງ່າຍກໍເຮົາກົບແລ້ວມັນກໍຄ່ອນຂ້າງຈະງາມຫັ້ນນະ ມີແຕ່ວ່າໂຕນີ້ນະເພິ່ນຍັງຊິມ້າງຢູ່ເດ້ ມ້າງແລ້ວເພິ່ນຊິລົງໄປເຮັດເຮືອນຄົວຢູ່ພຸ້ນບໍ່ ຫຼືວ່າຈັ່ງໃດ? ບ່າວລາວພາເພິ່ນວ່າມ້າງບໍ່ ໂຕນີ້ ຜູ້ໃຫຍ່ໃຈດີເວົ້ານະ. ມ້າງ. ມ້າງ. ໂດຍ. ມ້າງແລ້ວກໍໄມ້ໂຕເກົ່ານີ້ກໍຍັງສາມາດເອົາໄປນຳໃຊ້ໄດ້ພີ່ນ້ອງ ເພາະມັນບໍ່ໄດ້ດອກເດ້ ມັນຍັງງາມຢູ່. ນີ້ ອັນນີ້ໄດ້ເບິດແລ້ວນີ້. ໂດຍ. ແປ້ນປູນີ້ກໍໄດ້. ຢູທູບເພິ່ນແຫຼະ. ມີແຕ່ວ່າຫຼັງຈາກນີ້ກໍ ຖ້າວ່າສົມມຸດກໍໃຫ້ລາວເຮັດກິນຢູ່ລຸ່ມ ເອົາໄມ້ໂຕເກົ່າມັນນີ້ໄປມຸງເຮືອນຄົວອອກເນາະ ດ້ານຫຼັງເນາະ. ແມ່ນ. ມັນຈັ່ງສະດວກສະບາຍຫັ້ນນະ. ໂດຍ. ໃຫ້ລາວເຮັດກິນຊະຢູ່ຫັ້ນກັບລູກລາວ. ຖືວ່າໂອເຄແລ້ວພີ່ນ້ອງ ບາດນີ້ແໜ້ນໜາ. ນີ້ແຫຼະຫ້ອງນ້ຳເນາະ ທາງແມ່ລາວກໍຕົກລົງວ່າຊິເຮັດໃຫ້ຢູ່ຫັ້ນນະ ແຕ່ວ່າທາງແມ່ລາວວ່າໃຫ້ບ່າວແອນນະຄິດໄລ່ອຸປະກອນລວມທັງໝົດ ບໍ່ວ່າຊິເປັນພວກອັນບານປະຕູ ວົງກົບ ອິດບລັອກ ປູນ ແລະ ຕົກໃນລາຄາເທົ່າໃດຫັ້ນນະ. ຖ້າຮູ້ລາຄາກໍເພິ່ນກໍຊິຝາກເງິນຝາກຄຳມາເນາະ. ພຸ້ນບ່ອນທີ່ແລກໆວ່າຊິຕັ້ງພຸ້ນ ຢູ່ລຸ່ມພຸ້ນເນາະ ພຸ້ນ ບ່ອນຊ່າງເພິ່ນກົບໄມ້ຢູ່ພຸ້ນແຫຼະພຸ້ນ. ດຽວລົງໄປເບິ່ງຊ່າງເພິ່ນກົບໄມ້ເດີພີ່ນ້ອງ ບາດນີ້. ເອົາ ພໍດີວ່າອັບເດດຢູ່ພຸ້ນ ແລ້ວກໍລົງມາເບິ່ງເພິ່ນກົບໄມ້ກ່ອນ. ຖືວ່າເພິ່ນກົບແປ້ນນີ້ ຫ້ວຍ ເພິ່ນໃຊ້ເຊັນນີ້ກໍບໍ່ດົນເດ້ ເພາະວ່າຫຼາຍຄົນ ປະມານສອງສາມມື້ນີ້ກໍແລ້ວແລ້ວນີ້ນະ. ໄດ້ຈັກແຜ່ນແລ້ວບັດນີ້? 10 ປາຍແຜ່ນແລ້ວເນາະ ແລ້ວຮຽບຮ້ອຍ ໃສ່ ຂ່າວກໍໄດ້. ມື້ນີ້ປູແປ້ນໃສ່ເສັ້ນຜາ ປູແປ້ນໃສ່ເສັ້ນຜາແລ້ວຢູ່ມື້ເນາະ ຄິດວ່າເດ້. ປູແປ້ນ ປູແປ້ນກ່ອນ. ຕົກລົງກັນໄວ້ແລ້ວບໍ່ ເລື່ອງຫ້ອງນ້ຳ ສ່ຳເຈົ້າເວົ້າບໍ່? 3000 ນະ 3000 ເພິ່ນໃຫ້ຫ້ອງນ້ຳ ໄດ້ກໍ່ທັງໂບກ ແມ່ນແຫຼະ ສ້ອມແຊມໃໝ່ ບໍ່ໄດ້ກໍຂໍເພິ່ນອີກ 3500 ບໍ່ 3500 ໄດ້ບໍ່? ອັນນີ້ກໍດຽວກໍຄ່ອຍກໍຈະເວົ້າກັບເພິ່ນອີກຫັ້ນນະ. ພວກນີ້ກໍຢູ່ຄັນອີເຕົ້າ ແມ່ນເຕົ້າບໍ່? ໂອ້ຍ ບໍ່ໄກຈຳຂ້ອຍ ຂ້ອຍແຮ່ງພຸ້ນ ກາງໂພສີພຸ້ນ ແຮ່ງໄກ ເພື່ອຊິແລ່ນມາຮອດພີ້. ເອົາແມ່ເຕົ້າບໍ່ໄກດອກ ຂ້າມຫ້ວຍໄປກໍຮອດ. ມີຫຍັງກໍສ່ຳນັ້ນແຫຼະ ຄັນວ່າເພິ່ນວ່າ ຕໍ່ລົງ ເຮົາກະຫຼຸດເນາະ. ຄັນວ່າເພິ່ນໂອເຄ ເຮົາກະໂອເຄຫັ້ນນະ. ເພິ່ນວ່າ ໂອ້ 3000 ກະເອົາ 3000 ເຮົາກະບໍ່ໄດ້ຕັ້ງເສົາໃໝ່ເນາະ. ເຮົາກໍບໍ່ໄດ້ ສ້ອມແຊມຂຶ້ນອັນນັ້ນ ສົມບູນບັດນີ້. ແມ່ນ ແຕ່ວ່າພຸ້ນແຫຼະ ປະມານທີ 5 ທີ 6 ພຸ້ນແຫຼະ. ພໍດີເນາະ ເພິ່ນແລ້ວໂຕນີ້ຫັ້ນນະ. ແລ້ວແຫຼະ ທີ 5 ທີ 6 ມັນບໍ່ຢູ່ແລ້ວ ແລ້ວຫຼັງ ແລ້ວຫຼັງເຮືອນ ຫ້ອງນ້ຳ ກໍ່ຫ້ອງນ້ຳອີກຫັ້ນນະ. ສົມບູນໄປແຕ່ລະຢ່າງ ແຫຼະ ຄືເຮັດນຳກັນແຫຼະ ໄກອີ່ຫຼີເນາະ. ເອົາອີກ ເພີ່ມອີກຕົວໜຶ່ງນະ. ແມ່ນໆ ກໍເຮັດໄປເລື້ອຍໆ. ຄືວ່າຕອນນີ້ເພິ່ນກໍກົບ ໄດ້ຍິນສຽງແງດໆຢູ່ ນີ້ແຫຼະ ທີແລກວ່າຊິຕັ້ງຢູ່ພີ້ແຫຼະ ພີ້ ບ່ອນບັກໄມ້ພີ້ແຫຼະ ແຕ່ວ່າເພິ່ນກໍປ່ຽນໃຈຂຶ້ນໄປຕັ້ງຢູ່ພຸ້ນ ຖືວ່າບັກອອກກໍແຮງ ຖືວ່າໂລ່ງ ຢູ່ພຸ້ນກໍດີອີກຢ່າງໜຶ່ງຫັ້ນແຫຼະ. ຖ້າວ່າເຮົາປ່ຽນລົງມາຢູ່ພີ້ ພັດຊິໄດ້ເຮັດຫ້ອງນ້ຳໃໝ່ອີກບາດນີ້ ຊື້ເສົາໃໝ່ອີກ ເສົາກໍຫ້ວຍ ຕົ້ນລະ 350,000 ພຸ້ນເດ້ນະ. ບໍ່ໄດ້ຖືກໆເດ້ນະ ສີ່ເສົາກໍເບິດໄປເດ້ 2000 ບາດນະ. ຊື້ທໍ່ອີກ ຕັ້ງໃໝ່ມັນຍາກມັນແຫຼະນະ ຍັງທໍ່ແທ້ມັນກໍຊິໄດ້ ທໍ່ເນາະ ມັນຊິມາຕາມກັນອີກແຫຼະ. ກົບນ້ອຍໂພດເນາະ ໃຄແຕ່ກົບຄົນລະກົບໂລດ. ໂອ້ຍ ເອົາມາຫຼາຍ ໄຟບໍ່ເຖິງ ເອົາໃຊ້ບໍ່ໄດ້ ດີແລ້ວ ມາຫຼາຍເຄື່ອງບໍ່ໄດ້ ບໍ່ໄດ້ເນາະ ໄຟມັນໄກ ມັນໄກແຮງ ກົບຕາຍຕື່ມ ໄວໄປໃຫ້ຕາຍຕື່ມ. ນິ້ມຄັກອີ່ຫຼີ ສຽງກົບກໍໄດ້ ຊື້ໃໝ່ບໍ່? ຄືວ່າຍັງນິ້ມຢູ່ ກິນຫຼາຍລັງແລ້ວບໍ່? ມີແຕ່ແປ້ນປູເນາະ ມີແປ້ນຜ່າ. ແຕ່ວ່າເພິ່ນໄລ່ລາຄາດຽວເດ້ ອັນທີ່ຈິງນະ ແປ້ນຜ່າມັນກໍຊິຖືກກວ່າ ແຕ່ວ່າມັນບໍ່ມີເດ້ ເພິ່ນຈຳເປັນ ເພິ່ນກໍເລີຍໄລ່ລາຄາດຽວໃຫ້. ມີແຕ່ແປ້ນໄມ້ຍາງ ຖືວ່າຄັກ. ໂອ້ຍ ຝົນນີ້ ຂໍມື້ຈະຝົນເອງເອີຍ. ເຮົາກໍບໍ່ເຂົ້າໃຈແຫຼະ ຝົນຕົກ ໝົດເລີຍ ທັງໝົດຂີ້ຄ້ານເນາະ. ເວລາພາເພິ່ນອອກເມືອແລ້ວເນາະ. ເພື່ອຈະໄປຂົນອີກ ໂອ້ ໄກເຕີບຢູ່. ກາຍເຖິງເລີຍ ກ່ອນໄປພຸ້ນ ປະມານ 500 ແມັດ. ໄກເຕີບຢູ່ເນາະ ລະດັບພຸ້ນແຫຼະ. ມັນຄາໜອງອັນນັ້ນນະ ຄັນບໍ່ມີໜອງອັນນັ້ນເພິ່ນເຂົ້າມາໄດ້ຢູ່ດອກ. ຕ້ອງຂຸດທາງເວັ້ນເດີ ບ່ອນກົກຈິກ. ໃຫ້ໝໍນີ້ແປງຄືຍາມແລ້ວ. ຊັ້ນກໍຫຼຸດ ເພິ່ນແລ່ນຜ່ານນັ້ນກໍໃຫ້ເພິ່ນຫຼຸດໃຫ້ກໍໄດ້. ໃຫ້ເພິ່ນເຕີເຕີອັນຫັ້ນ. ຫຼຸດນ້ຳມັນກໍຫຼຸດຄືກັນລະວະ. ອອກໄປເລີຍ ໂອ້ຍ ມັນອອກພີ້ມັນໄກນະ ໄປນີ້ໄປ ໄປ ໄປນະ ໄປຊ້ຳເນາະ. ໜ້າວ່າຊິບອກເຂົາແປງ ໃຫ້ເພິ່ນເຕີເຕີກົກໄມ້ນະອອກກໍສະບາຍຢູ່. ເຂົາຢູ່ຖົມແລ້ວນະ ໜອງ ໜອງກໍໄດ້ ໜອງໃນທາງນະ ເລກເບີດເບີດ ເວົ້າເລື່ອງຖືກເລກນະ ເວົ້າຖືກຄອ ຖືກໄດ ເລກມັນຖືກຍາກ. ໂອ້ຍ ຕື້ໆໜ້ອຍໜຶ່ງເພິ່ນກໍດຸດໃຫ້ຢູ່ ຄັນວ່າເຮົາຖືກເວລາ. ເຮົາຈ້າງເຂົາມາເຮັດນາ. ດຽວຈ້າ. ຖືວ່າໄດ້ຫຼາຍເຕີບຢູ່ດອກ ເພື່ອຄ່ຳເນາະ. ໄດ້ຫຼາຍເຕີບຢູ່. ພໍຢູ່ເນາະ ພໍດີປູແລ້ວກໍພໍໄດ້ບ່ອນຍ່າງເດ້ ບ່ອນຍ່າງ ບ່ອນໃສ່ເຊັນເນາະ. ຖືວ່າແລ້ວມື້. ເອົາ ຄ່ອຍເຮັດ ຄ່ອຍເຮັດ ພໍດີແຫຼະ ເຮັດຖ້າຫ້ອງນ້ຳເດ້ ມັນຈະບໍ່ເສຍເວລາ. ພິ່ນສັ່ງຢູ່ຫຼັກ 3 ບໍ່ ລົດຊິງ ສັ່ງໃສ່ ຍັງບໍ່ໄດ້ຄິດໄລ່ໃຫ້ເພິ່ນ. ເອີ ຍັງບໍ່ໄດ້ຂຽນນັ້ນ ເພິ່ນເອົາໄປລົມໃສ່ ໄລ່ ເອົາ ພີ່ນ້ອງ ປະມານນີ້ແຫຼະຊະ ຫຼັງຈາກທີ່ເຂົ້າມາອັບເດດຊ່ວງແລງໆ ເພາະວ່າອີກຕໍ່ໄປກໍຊິໄດ້ເຮັດຫ້ອງນ້ຳໃຫ້ເພິ່ນຫັ້ນນະ. ທາງແມ່ຮັກບ່າວແອນເພິ່ນວ່າຊິຕໍ່ເຕີມຫ້ອງນ້ຳໃຫ້ທາງເອວັນ. ເອົາ ຊັ້ນກໍຈົບຄລິບກ່ອນ ເປັນບັນຍາກາດຊ່ວງແລງໆ.